ກິນໄຂ່ ກິນໄຂ່ຕ້ານໂລກໂຄໂຣນາຫວາ? ຂາຍເຝີຂາຍໝີ່ ບັກຫຸ່ງແບບນີ້. ຂາຍຊິເບິດແລ້ວທາງນີ້ ນ້ຳ. ມາແຕ່ບ້ານສະພານໄຊ. ໂອ້ ຢູ່ເດີ່ນຍົນສະພານໄຊ. ຕອນນີ້ກຳລັງຊິໄປເລາະບຸນບ້ານສະພາຍກາງເນາະ ຕອນນີ້ຊິພາໄປເລາະໄປຊົມເບິ່ງບຸນບ້ານກາງເປັນແນວໃດນີ້ເນາະ. ມາຮອດແລ້ວເນາະ ວັດສະພາຍກາງ ພາເຂົ້າໄປຊົມບັນຍາກາດພາຍໃນ. ບັນຍາກາດຕອນເຊົ້າເນາະ ນີ້ ນີ້ມີຂະໜົມເຂົ້າໂຄກ ວ່າງານບຸນງານສິນຂາດບໍ່ໄດ້ເນາະ ນີ້ເນາະ ຄືຂະໜົມເຂົ້າໂຄກ. ເລີ່ມບ້ານເລີ່ມໂຮງແລ້ວເນາະນີ້. ພວກແມ່ອອກນິວອນ ໄດ້ຖວາຍປັດໄຈເປັນຈຳນວນ 100,000 ກີບ ກໍໄດ້ຮັບແລ້ວ. ອ້ອມຂ້າງກໍມີໂຮງທານເນາະ. ຂາຍຜ້າໄດ້ບໍ່ນີ້? ກໍໄດ້ຂໍໂມທະນາ ຂໍໃຫ້ມີແຕ່ຄວາມສຸກເດີ. ຄວາມຈະເລີນປາດຖະໜາສິ່ງໃດຂໍໃຫ້ໄດ້ ຕໍ່ມາກໍມີສັດທາອີກ ຟອງໜຶ່ງຟອງບໍ. ໃນບັນຍາກາດຢູ່ໂຮງທານນີ້ ນີ້ມັນເຝີເນາະ ຕຽມພ້ອມ ນ້ຳຊຸບເຝີ. ຊີ້ນເຕັມທີ່ ຄ້າຂາຍເຝີນີ້ ຕຽມພ້ອມເຕັມ. ຽກ ນ້ຳຫວານ ເຂົ້າປຽກເສັ້ນ ມາແຕ່ບ້ານສະພານໄຊ. ອໍ ຢູ່ເດີ່ນຍົນສະພານໄຊ. ສັດທາມາບ້ານສະພາຍແລ້ວ. ພາຍຫຼັງຟັງເທດແລ້ວ ຂາຍເຝີຂາຍໝີ່ ຂາຍດີ ເລີ່ມຂາຍດີແລ້ວຕອນນີ້. ອັນນີ້ຂາຍເຂົ້າປຸ້ນນະນີ້ ອັນນີ້ແມ່ນເຂົ້າປຸ້ນເນາະ ທາງນີ້. ເບິ່ງນີ້ຕຳບັກຫຸ່ງ ເບິ່ງນີ້. ໃຜຢາກນ້ຳລະມາທາງນີ້ ຂາຍຊິເບິດແລ້ວທາງນີ້ ນ້ຳ. ມາເລາະງານວັດສະພາຍກາງເນາະ ໃນຕອນກາງຄືນນີ້. ສັດປູກອກປູເປົ້າ ເກມຕ່າງໆຫຼາຍ ປີ້ງໄກ່ ເຂົ້າໂພດ. ປີ້ງໄກ່ບັ້ງຂະຫຼາມ ເອກະລັກປະຈຳງານບຸນຢູ່ລາວເຮົາເນາະ. ທາງໜ້າກໍມີເວທີໝໍລຳເລື່ອງເນາະ. ງານນີ້ໄດ້ກິນໄຂ່ ກິນໄຂ່ຕ້ານໂລກໂຄໂຣນາຫວາ? ງານວັດຂາດບໍ່ໄດ້ ການສ່ຽງຊີເນາະ ເຂົ້າຂຶ້ນໄດ້ຊິເຫັນເຈົ້າເທື່ອດຽວ. ກ່ອນຊິເຂົ້າລຳເລື່ອງລຳລາວ ເປັນເພິ່ນກໍຈອກໍເສີ ກໍຢ່າລືມມາທາງພີ້ກັນເດີ ຄູບາອາຈານເຈົ້ານະເດີ ແລ້ວເພິ່ນກໍຊິໜີເມືອນອນ ເພິ່ນຊິໜີເມືອ ເອົາເບິ່ງບັນຍາກາດຢູ່ໜ້າເວທີເນາະນີ້. ແມ່ນວ່າຈຸດໃດຈຸດໃດລະມາຈັບຈອງໄວ້ເນາະ ປູເສື່ອປູສາດ ຖ້າເຊຍໜ້າຮ້ານກໍເຊຍໄວ້. ຈະຕົບມືຈັກບາດເດີ ແມ່ ຂໍສຽງຕົບມືເດີ. ໂອ້ ລ່ຳລວຍ ລ່ຳລວຍ. ເບິ່ງສາວ ສອງສາວງານບຸນເນາະນີ້ເນາະ.